ມັນຍັງຄືເງົາແທ້ນີ້ນະ. ບໍ່ດີໃຈບໍ່ໄດ້ຜົວນະ? ອາຍຸໄມເຊກະມໍເຈີ? ຕະດັງ ໜ້າຈະປະມານຢູ່ຈັກ 13 14 ໄປທຸກຄົນເດ້ເນາະ ເພາະວ່າເພິ່ນກໍຍັງນ້ອຍໆເນາະ. ຈະຜູກແຂນແບບງ່າຍໆນະ ຈະບໍ່ມີອີຫຍັງ ພາຂວັນ ບໍ່ມີອີຫຍັງເນາະ ກໍຈະບໍ່ມີນະ ຈະຜູກແຂນແບບງ່າຍໆເລີຍນະທຸກຄົນ. ຊິຈັດກັນແບບງ່າຍໆເລີຍ. ນີ້ ເອົາ ເຮັດ ເຮັດ ແດດແຮງອີ່ຫຼີມື້ນີ້ເນາະ ແຮງແທ້ແຮງວ່າເດ້ທຸກຄົນເອີຍ. ສະບາຍດີນະທຸກຄົນ. ຕອນນີ້ນະ ບ່າວກ້ວຍນະຢູ່ທີ່ງານນະທຸກຄົນ. ເປັນງານດອງໃນເຂດຊົນນະບົດ ໝູ່ບ້ານທີ່ຢູ່ກາງຫຸບເຂົາທຸກຄົນ. ດຽວບ່າວກ້ວຍຊິໃຫ້ເບິ່ງວິວເນາະ ບັນຍາກາດຢູ່ນີ້ ຢູ່ໃນພາຍງານດອງເນາະ. ອັນນີ້ເປັນງານແຕ່ງໃນເຂດຊົນນະບົດນະ ເປັນໝູ່ບ້ານທີ່ກາງຫຸບເຂົາ. ເບິ່ງ ອ້ອມຮອບດ້ວຍພູເຂົາທັງນັ້ນເນາະ. ເປັນງານທີ່ແບບຈັດມາງ່າຍໆ. ທາງພຸ້ນນະ ຊິເປັນທາງເຈົ້າບ່າວເນາະ ເພາະວ່າທາງໝູ່ບ້ານນີ້ກໍຄືຜູ້ຍິງທີ່ເອົາຜົວເນາະທຸກຄົນເນາະ. ຜູ້ຍິງເປັນຄົນເອົາຜົວເນາະ. ທາງພຸ້ນນະເປັນຝ່າຍເຈົ້າບ່າວ ເພິ່ນເອົາຕູ້ເອົາຫຍັງມາ ແລ້ວກໍພາກັນລຳວົງຢູ່ພຸ້ນ ເຫັນບໍ່? ໂອ້ ຈັດກັນແບບຄັກອີ່ຫຼີເນາະ. ອັນນີ້ເປັນເຮືອນຂອງເຈົ້າສາວນະທຸກຄົນ. ບ່າວກ້ວຍກໍໄດ້ຊ່ອຍງານເພິ່ນເປັນທີ່ຮຽບຮ້ອຍ ເພາະວ່າເປັນພີ່ນ້ອງຂອງບ່າວກ້ວຍເອງນີ້ແຫຼະເນາະ ກໍບໍ່ແມ່ນຄົນອື່ນຄົນໄກເນາະ ໄດ້ຊ່ອຍເພິ່ນຮຽບຮ້ອຍແລ້ວເນາະ. ນີ້ເປັນງານ ເປັນເຮືອນຂອງເຈົ້າສາວເພິ່ນ ເພິ່ນກໍບໍ່ມີຫຍັງດອກນີ້ ເຫັນບໍ່? ແຕ່ເຮົາຊິບໍ່ເຂົ້າໄປເນາະ ຖ້າເຂົ້າໄປນະ ເຂົາເຈົ້າຊິເອີ້ນກິນເຫຼົ້າເນາະ ຊິໃຫ້ກິນເຫຼົ້າທຸກຄົນເດີເນາະ ເພາະວ່າຈະບໍ່ມີເບຍດອກ ມີແຕ່ເຫຼົ້າ ເຫຼົ້າຂາວເນາະ. ອັນນີ້ກໍເປັນເຊເວັ່ນ ແຕ່ວ່າຮ້ານຄ້າເນາະ ຮ້ານຄ້າ ຮ້ານຂາຍເຄື່ອງ ຄືຂາຍແບບງ່າຍໆ ກໍບໍ່ໄດ້ມີຫຍັງຫຼາຍເນາະ. ນີ້ ມີແຕ່ຂະໜົມເນາະ ກໍບໍ່ມີຫຍັງທຸກຄົນເອີຍ ມີແຕ່ຂະໜົມ ມີແຕ່ຫຍັງເນາະ ເພິ່ນຂາຍ ເພິ່ນບໍ່ໄດ້ຂາຍຫຍັງຫຼາຍດອກ ນ້ຳບອກນ້ຳຫວານອີ່ຫຍັງກໍບໍ່ມີ. ນີ້ເປັນເຮືອນຂອງເຈົ້າສາວ ໃຫ້ຖ່າຍ ເຈີຍ້ອນໃຫ້ຖ່າຍ. ໜ້າຈະເປັນແຂກເນາະ ແຂກຮັບເຊີນທີ່ມາໃນງານໃນມື້ນີ້. ເຮືອນເຈົ້າສາວທຸກຄົນເອີຍ ມື້ນີ້ເຂົາເຈົ້າກໍເປີດຕູ້ເປີດຫຍັງເນາະ. ໂອ້ ຂຶ້ນກໍຂຶ້ນບໍ່ໄດ້ ເພາະວ່າເປັນເຮືອນນ້ອຍໆເນາະ ຊິຂຶ້ນໄປກໍບໍ່ໄດ້ ຄົນເຕັມ. ໃສ່ເຈົ້າສາວແຫຼະ ເຈົ້າສາວ ໂອເຄບໍ່? ນີ້ ປ້າ ບູລເຈີບໍ່? ບູລເຈີເນາະ ບູລດັງງຽມ. ທາງແມ່ໆ ທາງບ້ານເຮົາເນາະ ເພິ່ນກໍມາຢູ່ນີ້ຄືກັນ ມາງານແຕ່ງ ງານແຕ່ງ ຫຼືວ່າງານດອງ. ຊິພາມາເບິ່ງເຈົ້າສາວກ່ອນ ແລະເຈົ້າສາວລະ. ໝ່ອງນີ້ກໍເປັນບ່ອນທີ່ເຂົາເຈົ້າເຮັດຢູ່ຂໍກິນນະ. ກິນນີ້ ບ່າວກ້ວຍກໍຂຶ້ນໄປກິນເຂົ້າຢູ່ໃນນີ້ແຫຼະ ໃນຕູບໆນີ້ແຫຼະ. ເຂົາຊິເອົາແຜ່ບັດມາອ້ອມ ຈະໃຫ້ເບິ່ງເຈົ້າສາວກ່ອນນີ້ ເຈົ້າສາວຖ້າຜົວເພິ່ນມາ. ອ້າວ ຕື່ນນອນແລ້ວ ບັນສ່ວນ ບັນສ່ວນເຈົ້າສາວ ມັນຍັງຄືເງົາແທ້ນີ້ນະ. ບໍ່ດີໃຈບໍ່ໄດ້ຜົວນະ? ດັງແຕ່ວ່າປະເລີຍບໍ່? ຮະ ຕະດັງ. ໂອ້ ເພິ່ນຕະດັງ ຕະດັງກໍຄືບໍ່ຮູ້ທຸກຄົນເດ້ເນາະ. ເພິ່ນນັ່ງຖ້າຜູ້ບ່າວເພິ່ນ. ອັນນີ້ເປັນເຮືອນດົງໃນແມ່ເບະສະດາວ ດົງແນວໃນ ຮະ ດົງໂກ້ ດົງແນວດົງເກິກ. ໂອ້ ອາຍຸໄມເຊກະມໍເຈີ? ຕະດັງ ໜ້າຈະປະມານຢູ່ຈັກ 13 14 ໄປທຸກຄົນເດ້ເນາະ ເພາະວ່າເພິ່ນກໍຍັງນ້ອຍໆເນາະ ຫາກໍຂຶ້ນສາວມາປີດຽວ ເອົາຜົວເລີຍເນາະ. ແລະກໍຢາກໄມ່ດັງເຊກະມໍອັນ ຕະດັງ ຕະດັງ ຄືເຈົ້າສາວເພິ່ນຈະ ດຽວຈະຂຶ້ນໄປ ບໍ່ຂຶ້ນກໍໄດ້ ເພາະວ່າເຮືອນມັນເປັນເຮືອນນ້ອຍໆໜຶ່ງເນາະ ມັນຂຶ້ນໄປມັນກໍຊິຍາກ ຊິມີຝ່າຍຜູກແຂນເນາະ. ຍົວຈະເວຮະ ຍົວ ຍັງທຸກຄົນເດ້ເນາະ. ດຽວຊິຜູກແຂນນ້ອງເພິ່ນເນາະ ຍິນດີທັງນ້ອງສາວເພິ່ນ ນ້ອງຊາຍເພິ່ນທີ່ໄດ້ສ້າງຄອບຄົວເນາະ ສ້າງຄອບຄົວໃໝ່ທຸກຄົນ. ໝູ່ບ້ານເປັນໝູ່ບ້ານຊົນນະບົດ ໃນເຂດຊົນນະບົດ ທີ່ວ່າຢູ່ນອກຕົວເມືອງທຸກຄົນ. ນີ້ເຮືອນຫໍບໍ່ ຫຼືວ່າຈັ່ງໃດເນາະ? ອັນນີ້ເປັນເຮືອນໃຫຍ່ຂອງເພິ່ນໃດນີ້ ເປັນເຮືອນໃຫຍ່ຂອງເພິ່ນເນາະ ເປັນເຮືອນພໍ່ແມ່ທຸກຄົນເດ້ເນາະ. ບໍ່ ຊິເລາະງານກ່ອນ ເພາະວ່າເຂົາເຈົ້າມາບໍ່ຫຼາຍມື້ນີ້ເນາະ. ບ່າວໂກຍມາງານກໍມາຊ່ວຍທຸກຄົນເດ້ເນາະ ເພາະວ່າແມ່ເພິ່ນລືມບອກເນາະ ແມ່ບອກນະກະ 11 ໂມງແລ້ວ ກໍເລີຍມາເນາະ ມາງານ ແຕ່ວ່າກໍມາທັນຢູ່ ເພາະວ່າທາງເຈົ້າບ່າວເພິ່ນກໍຫາກໍມາເນາະ. ງານແຕ່ງໃນເຂດຊົນນະບົດຈະບໍ່ມີຕູ້ທຸກຄົນເອີຍ ຕູ້ຄືທາງເຈົ້າບ່າວເພິ່ນເອົາມາເອງ ຈາກໝູ່ບ້ານເພິ່ນ ທີ່ເພິ່ນຢາກເຕັ້ນເນາະ. ອັນນີ້ເປັນບັນຍາກາດໃນໝູ່ບ້ານເນາະ ເບິ່ງເອົາ ເປັນໝູ່ບ້ານຊົນນະບົດທີ່ຢູ່ກາງຫຸບເຂົາອີ່ຫຼີເນາະ. ທາງພຸ້ນເຂົາເຈົ້າກໍຊິຫຼິ້ນການພະນັນ ບໍ່ວ່າຈະເປັນກຸ້ງໄກ່ ຫຼິ້ນໄພ້ກໍໄດ້ ງານແຕ່ງໃນເຂດຊົນນະບົດເນາະ. ດຽວຖ້າຜູກແຂນຈັກໜ່ອຍ ບ່າວໂກຍຊິຖ່າຍທາງເຈົ້າສາວ ແລະ ເຈົ້າບ່າວໃຫ້ເບິ່ງອີກເທື່ອໜຶ່ງ. ພາມາເບິ່ງອີກໝ່ອງທີ່ເຂົາເຈົ້າເຮັດກິນ ໝ່ອງທີ່ເຮັດກິນ ຫຼືວ່າໝ່ອງທີ່ເຂົາເຈົ້າກິນເຂົ້າກິນນ້ຳ ນີ້ ເອີຍ ເຫັນບໍ່? ອັນນີ້ເປັນບ່ອນເຮັດກິນເດ້ທຸກຄົນ. ຜູ້ບ່າວ ຜູ້ບ່າວໃນໝູ່ບ້ານ ຜູ້ບ່າວຍັງໂສດ ຜູ້ບ່າວຍັງໂສດ ໂສດ ເອີ ໂສດຢູ່ເນາະ ຍັງໂສດຢູ່ເພິ່ນວ່າ. ຄືງ່າຍໆເລີຍເນາະ ເອົາໄປບັດມາແອ້ມກໍພໍແລ້ວ ເອົາໄປບັດມາມຸງກໍພໍແລ້ວ ພໍໄດ້ເຮັດຢູ່ພໍກິນ ສະເພາະໃນມື້ນີ້ເນາະ ສະເພາະໃນມື້ນີ້ແຫຼະ. ຜູ້ສາວໃນໝູ່ບ້ານນີ້ກໍຍັງບໍ່ຄ່ອຍເຫັນເດ້ທຸກຄົນເອີຍ. ຖ້າເຫັນຜູ້ສາວດຽວຊິຖ່າຍໃຫ້ເບິ່ງກ່ອນເນາະ. ໂອ້ໂຫ ທາງພຸ້ນນະ ຜູ້ສາວມາແລ້ວທາງພຸ້ນນະ. ໝູ່ບ້ານຊົນນະບົດກາງຫຸບເຂົາອີ່ຫຼີເນາະ. ເອົາ ຖ້າເຂົາຜູກຄໍຕໍ່ແຂນກ່ອນ ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງອີກເທື່ອໜຶ່ງເນາະ. ບັນຍາກາດງານແຕ່ງໃນຊົນນະບົດທຸກຄົນເອີຍເນາະ. ໄລຍະທາງຄືໄກຫຼາຍເຕີບທຸກຄົນ ປະມານຢູ່ 10-20 ກິໂລນີ້ແຫຼະເນາະ ຈາກທາງໃຫຍ່ເຂົ້າມາຮອດໝູ່ບ້ານແຫ່ງນີ້ເນາະ. ແຕ່ວ່າບ່າວໂກຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕອນທີ່ບ່າວໂກຍເດີນທາງມາເນາະ ເພາະວ່າມັນໄກ. ບໍ່ຮູ້ວ່າທຸກຄົນເຫັນຫຼືບໍ່ ເບິ່ງຊິຊູມໃຫ້ເບິ່ງ ພຸ້ນເສັ້ນທາງນະ ຫຼັງຄາສີຂາວໆນະ ເປັນທາງໃຫຍ່ເດ້ນະທຸກຄົນເນາະ. ມາຈາກທາງພຸ້ນແຫຼະທີ່ບ່າວໂກຍມາ ແຕ່ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຊື່ໆເນາະ ເພາະວ່າຂັບລົດມາຜູ້ດຽວ ກໍເລີຍຟ້າວມາແດ່ ເພາະວ່າແມ່ກໍບອກມາປະມານ 11 ໂມງ ເພິ່ນວ່າຊິໄປງານແຕ່ງໃນເຂດຊົນນະບົດ ໝູ່ບ້ານກາງຫຸບເຂົາເນາະ. ແຕ່ວ່າບ່າວໂກຍໄດ້ຍິນເພິ່ນວ່າແນວນັ້ນ ກໍເລີຍອາສາວ່າຊິໄປເນາະ ກໍເລີຍບ່າວໂກຍອຸດສ່າເດີນທາງມາ. ອັນນີ້ຄືການກິນເຂົ້າໃນເຂດຊົນນະບົດເນາະ ຜູກແພບັດມາແລ້ວກໍຊິກິນເຂົ້າຕາມຂີ້ດອກຂີ້ດິນແບບນີ້ແຫຼະ. ໝູ່ບ້ານກາງຫຸບເຂົາທີ່ເຂົ້າມາເລິກອີ່ຫຼີທຸກຄົນເອີຍເນາະ ທີ່ໃຊ້ຊີວິດແບບລຽບງ່າຍ ເຮືອນຊານບ້ານຊ່ອງ ເບິ່ງ ໃຊ້ຊີວິດແບບລຽບງ່າຍອີ່ຫຼີເນາະ ແບບດັ້ງເດີມທຸກຄົນ. ງານແຕ່ງແບບນີ້ຈະຫາເບິ່ງຍາກທຸກຄົນເອີຍເນາະ ກະທຸກໆຫຼັງຄາຈະບໍ່ມີໄຟຟ້າໃຊ້ທຸກຄົນເອີຍເນາະ ຈະບໍ່ມີໄຟຟ້າເດ້ ເຂົາເຈົ້າຊິໃຊ້ເປັນຈັກ ຈັກປັ່ນໄຟເນາະ ທີ່ເປີດຕູ້ໄດ້ ເປີດຫຍັງໄດ້ນະ ເປັນຈັກປັ່ນໄຟເນາະ. ບັນຍາກາດທຸກຄົນເອີຍເນາະ ແດດໂຄດແຮງເລີຍມື້ນີ້. ໝ່ອງເຮັດຢູ່ພໍກິນນະກະໜ້າຈະຮ້ອນ ຮ້ອນທີ່ສຸດແຫຼະ ເພາະວ່າມັນເປັນແພບັດເດ້ທຸກຄົນ. ບັນຍາກາດງານແຕ່ງໃນຊົນນະບົດ ໝູ່ບ້ານກາງຫຸບເຂົາ ໃນເຂດຊົນນະບົດ ສປປ ລາວ. ເສັ້ນທາງນີ້ນະ ເປັນເສັ້ນທາງຕັກນ້ຳເນາະ ຊິມີສາວໆເຂົາເຈົ້າມາຕັກນ້ຳໃຫ້ງານດອງເນາະ ປະມານສາມສີ່ຄົນນີ້ແຫຼະ ແຕ່ເຂົາເຈົ້າອາຍກ້ອງແດ່ ເພິ່ນວ່າ ຜູ້ ແລ່ນໄປທາງພຸ້ນເລີຍ ຢ້ານກ້ອງ ເພິ່ນວ່າອາຍກ້ອງເນາະ ກໍເລີຍຊິນຳຫຼັງກໍໄດ້. ດຽວຊິໄປເບິ່ງໝ່ອງທີ່ເຂົາຕັກນ້ຳຊື່ໆເນາະ ວ່າມັນເປັນແບບໃດ. ໂອ້ ຜູ້ສາວນະໄປກ່ອນແຫຼະຜູ້. ໂອ້ ທຸກຄົນເອີຍ ເຂົາເຈົ້າບໍ່ກ້າເຂົ້າກ້ອງ ເພາະວ່າມັນເປັນເຂດນອກເນາະ ເຂົາເຈົ້າບໍ່ເຄີຍເຂົ້າຄລິບເຂົ້າກ້ອງນີ້ແຫຼະເນາະ ກໍເລີຍບໍ່ກ້າ. ນີ້ ທາງນີ້ກໍມີເນາະ ດຽວຊິນຳໄປເນາະ ນຳໄປນຳຫຼັງກໍໄດ້ ຊິໄປເບິ່ງຊື່ໆວ່າເຂົາເຈົ້າຕັກນ້ຳນຳໝ່ອງໃດເນາະ. ບໍ່ ແຕ່ມື້ນີ້ນະໂຄດແດດເລີຍ. ອັນນີ້ເປັນບັນຍາກາດໃນໝູ່ບ້ານເພິ່ນເດ້ ບັນຍາກາດອ້ອມຮອບດ້ວຍປ່າດ້ວຍພູເຂົາທັງນັ້ນເນາະ. ຢູ່ລຸ່ມນີ້ກໍຊິເປັນໝູ່ບ້ານ ໝູ່ບ້ານດຽວກັນນີ້ແຫຼະ ແຕ່ວ່າເຂົາເຈົ້າຊິຢູ່ແບບຕ່າງກັນເນາະ ຊິຕັ້ງຢູ່ລຸ່ມແດ່ຢູ່ເທິງແດ່ກໍມີເນາະ. ເປັນເສັ້ນທາງໄປຕັກນ້ຳທຸກຄົນເດ້ເນາະ. ໂອ້ ເສຍດາຍທີ່ຜູ້ສາວນະເຂົ້າກ້ອງບໍ່ໄດ້ເນາະ ເຂົ້າຄລິບບໍ່ໄດ້. ຖ້າຜູ້ສາວເຂົ້າຄລິບໄດ້ນີ້ໂຄດຄັກເນາະ ເພາະວ່າຕາມທີ່ບ່າວໂກຍເບິ່ງນະ ຜູ້ສາວກະພໍໄດ້ແບບ ໜ້າຕານະກະດີຢູ່ເນາະ ເພາະວ່າເປັນຜູ້ສາວໃນເຂດຊົນນະບົດ ແຕ່ວ່າໜ້າຕານະກະໂອເຄຢູ່ເດ້ທຸກຄົນ ຜ່ານເນາະ ເພາະວ່າເປັນຜູ້ສາວໃນເຂດຊົນນະບົດ ແລ້ວກະ ອາໄສໃນເຂດຊົນນະບົດ ແຕ່ວ່າບໍ່ໄດ້ຕົບແຕ່ງຫຍັງຫຼາຍ ເປັນແບບບ້ານໆ ເປັນແບບທຳມະຊາດດີເນາະ. ກໍເລີຍແບບຕາມທີ່ເບິ່ງນະ ແນວນີ້ ແຕ່ວ່າເພິ່ນບໍ່ກ້າເຂົ້າກ້ອງນີ້ແຫຼະ ມັນບັນຫາເນາະ. ໂອ້ ໄປໄວຂະໜາດ ນີ້ ໂຄດໄກຈາກໝູ່ບ້ານໄປຫາໝ່ອງທີ່ຕັກນ້ຳ. ອັນນີ້ນະ ເປັນເສັ້ນທາງທີ່ເຂົາເຈົ້າໄປຕັກນ້ຳນະທຸກຄົນ. ໝ່ອງນີ້ເປັນນ້ຳກິນເນາະ ນ້ຳອາບກໍຊິເປັນຢູ່ລຸ່ມ. ໂອ້ໂຫ ທຳມະຊາດລ້ວນໆ. ເຂົ້າມາຮອດນີ້ນະ ໂຄດເຢັນເລີຍ. ນີ້ ໂອ້ ພາກັນແລ່ນເລີຍ. ໂອ້ຍ ຜູ້ສາວແລ່ນເຮົາເນາະ ບໍ່ກ້າເຂົ້າກ້ອງ ກໍເລີຍແລ່ນມາຕັກນ້ຳກ່ອນ. ໂອ້ ພຸ້ນເດ້ທຸກຄົນ ໝ່ອງທີ່ຕັກນ້ຳຂອງໝູ່ບ້ານເພິ່ນນະ ຊິເປັນຢູ່ພຸ້ນເດ້ເນາະ ເຫັນບໍ່? ຄືບ່ອນຕັກນ້ຳ ຄືແບບທຳມະຊາດສຸດໆ ທຸກຄົນເດ້ເນາະ. ເສຍດາຍທີ່ເຂົາເຈົ້າບໍ່ກ້າເຂົ້າກ້ອງນີ້ແຫຼະທຸກຄົນເດ້. ແລ່ນຊ້າຍແລ່ນຂວາຢູ່ເນາະ ນຳມາຮອດພີ້ເພິ່ນກໍແລ່ນອີກທຸກຄົນເອີຍ. ໂອ້ຍ ເຫັນບໍ່ ຕັກນ້ຳແບບທຳມະຊາດທຸກຄົນເອີຍ ບໍ່ໄດ້ຕອງຫຍັງເລີຍເດ້ ແຕ່ບໍ່ມີການຕອງເນາະ ເຫັນບໍ່? ໂຄດເຢັນເລີຍມາຮອດນີ້ນະ. ປ້າ ທຸກຄົນ ການໃຊ້ຊີວິດໃນເຂດຊົນນະບົດທຸກຄົນເອີຍ. ອ້າວ ແລ້ວແຕ່ຈູອັນລະອັນແນ່ແຫຼະ. ສາວໆເພິ່ນມາແລ້ວ. ເຈົ້າກະ ເຈົ້າແນ່ກະຈັກ ເຈົ້າແນ່ກິນເລີ ເຈົ້າກະ ອັນ ເພິ່ນອາຍເນາະ ເປັນຜູ້ສາວໃນໝູ່ບ້ານນີ້ແຫຼະ. ອີກຄົນໜຶ່ງຍັງບໍ່ມາເນາະ ຄົນນີ້ນະໜ້າຕາໃຊ້ໄດ້ຢູ່ທຸກຄົນ ເປັນສາວໃນເຂດຊົນນະບົດ ແຕ່ວ່າໜ້າຕານະກໍໃຊ້ໄດ້ຢູ່ເນາະ. ອ້າວ ຂ້ອຍໄດ້ຖ່າຍແລ້ວບາດນີ້ ຂ້ອຍໄດ້ຖ່າຍແລ້ວບາດນີ້. ເອົາໄປ ເມືອ. ຜູ້ສາວໃນເຂດຊົນນະບົດທີ່ບໍ່ໄດ້ຕົບແຕ່ງຫຍັງຫຼາຍ ກະງາມແບບທຳມະຊາດທຸກຄົນ. ເສັ້ນທາງເພິ່ນໄປຕັກນ້ຳກໍຊິເປັນທາງນີ້ແຫຼະ. ໂອ້ ໄປ ດຽວຊິນຳເພິ່ນກັບແຫຼະ ແຕ່ວ່າໃຫ້ເພິ່ນຍ່າງໄປກ່ອນໂລດ ເພິ່ນຢ້ານເນາະ ກໍໃຫ້ເພິ່ນຍ່າງໄປກ່ອນເນາະ. ດຽວບໍ່ຄ່ອຍຊິຄ່ອຍຍ່າງໄປແບບນີ້ແຫຼະ. ໂອ້ ຖືວ່າໄກຫຼາຍເຕີບທຸກຄົນເອີຍເນາະ ໝ່ອງຕັກນ້ຳຂອງໝູ່ບ້ານເພິ່ນນີ້ເນາະ ຖືວ່າໄກສົມຄວນຢູ່. ເປັນປ່າທາງນັ້ນໃນເຂດນີ້ເນາະ. ອັນນີ້ຄືຜູ້ສາວໃນໝູ່ບ້ານນີ້ນະ ຊິມາແຈກຝ້າຍຜູກແຂນນະທຸກຄົນ ໃຫ້ໝູ່ຄູ່ທີ່ເອົາຜົວເນາະ ເຫັນບໍ່? ຊິມາແຈກໃຫ້ເບິດທຸກຄົນແຫຼະ. ມາ ໂອ້ເນາະ ກໍຄືແບບບໍ່ໄດ້ຕົບແຕ່ງຫຍັງຫຼາຍດອກ ຜູ້ສາວໃນເຂດຊົນນະບົດນີ້ເນາະ. ແບບແຕ່ງໜ້າແຕ່ງຕາແບບງ່າຍໆເນາະ ການແຕ່ງຕົວຄືສຸພາບດີ ແລະເປັນຕາຮັກຕາແພງໃນແບບທຳມະຊາດດີທຸກຄົນເນາະ. ພຸ້ນທາງພຸ້ນກໍມີເນາະ ທາງພຸ້ນຜູ້ສາວຫຼາຍພຸ້ນ ແຕ່ສ່ວນຫຼາຍເຂົາຈະບໍ່ກ້າເຂົ້າກ້ອງເນາະ. ມີແຕ່ຄົນງາມໆເດ້ທຸກຄົນ ເປັນງານແຕ່ງໃນເຂດຊົນນະບົດເນາະ. ສາວງາມໃນເຂດຊົນນະບົດທຸກຄົນເລີຍເນາະ. ອັນນີ້ກໍຄືເລີ່ມການຜູກແຂນແລ້ວນະທຸກຄົນ. ຈະຜູກແຂນແບບງ່າຍໆນະ ຈະບໍ່ມີອີຫຍັງ ພາຂວັນ ບໍ່ມີອີຫຍັງເນາະ ກໍຈະບໍ່ມີນະ. ຈະຜູກແຂນແບບງ່າຍໆເລີຍນະທຸກຄົນ. ກໍຄືຈັດຕາມງານໃນເຂດຊົນນະບົດນີ້ແຫຼະເນາະ ຈະບໍ່ໄດ້ຈັດຫຍັງໃຫຍ່ໂຕດອກ. ອັນນີ້ຄືເລີ່ມຜູກແຂນເລີຍ ໃຜຢາກເຂົ້າມາຜູກແຂນກໍຜູກແຂນໄດ້ເລີຍເນາະ. ເຈົ້າບ່າວເຈົ້າສາວເພິ່ນ ຖ່າຍໃກ້ໆໃຫ້ໄດ້ເບິ່ງສອງຄົນເລີຍເນາະ. ຈະບໍ່ມີຫຍັງນະທຸກຄົນ. ເປັນງານແຕ່ງໃນເຂດຊົນນະບົດທຸກຄົນເດີ. ງ່າຍໆເລີຍ. ເລີ່ມເລີຍນະທຸກຄົນນະ ເລີ່ມຜູກຂໍ້ຕໍ່ແຂນນະ ໃຫ້ທັງນ້ອງຊາຍເພິ່ນ ແລ້ວກໍນ້ອງສາວເພິ່ນເນາະ. ເອົາ ຍິນດີທັງສອງຄຳສອງຝ່າຍເນາະ ທີ່ໄດ້ສ້າງຄອບຄົວນະ. ເປັນງານແຕ່ງໃນເຂດຊົນນະບົດ. ຊິຈັດກັນແບບງ່າຍໆເລີຍ. ນີ້ ແບບບ້ານໆ ທຸກຄົນເດີ. ເອົາ ເລີ່ມພິທີຜູກແຂນ. ຄົນກໍບໍ່ຫຼາຍເນາະ ເພາະວ່າມັນເປັນໝູ່ບ້ານກາງຫຸບເຂົາ ຫ່າງໄກຈາກຕົວເມືອງຫຼາຍກິໂລທຸກຄົນເດ້ເນາະ ກໍເລີຍຄົນກໍບໍ່ຫຼາຍເນາະ. ຈະບໍ່ມີພາຂວັນ ບໍ່ມີຫຍັງເນາະ. ຈັກເພິ່ນເປີດເພງຫຍັງທຸກຄົນເອີຍ ຄິດວ່າຊິເປີດເພງອີ່ຫຍັງ ສີສີອີ່ຫຍັງຫັ້ນນະເນາະ ກໍບໍ່ແມ່ນ ຈັກເພິ່ນເປີດເພງຫຍັງເນາະ. ເຮົາກໍບໍ່ໄດ້ຜູກແຂນນ້ອງ ມີແຕ່ເອົາເງິນນະໄປວາງຢູ່ໃນກະໂຕກ ແລ້ວກໍແລ້ວເນາະ ຄືແບບໃຫ້ແບບງ່າຍໆເນາະ ເພາະວ່າບໍ່ຄ່ອຍຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນີ້ນາງງາມ ຜູ້ສາວໃນຊົນນະບົດນີ້ເນາະ ງາມແບບທຳມະຊາດເລີຍ. ໂອ້ ງານຜູກແຂນແບບບ້ານໆ ທຸກຄົນ. ເຂົາເຈົ້າກໍຊິມາຜູກແຂນໃຫ້ນ້ອງຊາຍ ແລ້ວກໍນ້ອງສາວເພິ່ນເລື້ອຍໆເນາະ. ແຕ່ບໍ່ມີການເປີດເພງ ເພາະວ່າເຂົາເຈົ້າຫາເພງບໍ່ເຫັນເນາະ ຫາເພງບໍ່ເຫັນກໍເລີຍບໍ່ໄດ້ເປີດເພງເນາະ. ຜູກແຂນແບບງຽບໆດີ ແບບງ່າຍໆດີເນາະ. ດຽວຊິໃຫ້ເບິ່ງບັນຍາກາດເດີ ບັນຍາກາດໃນໝູ່ບ້ານເນາະ ວ່າມັນເປັນໝູ່ບ້ານກາງຫຸບເຂົາໄດ້ຈັ່ງໃດເນາະ. ນີ້ບັນຍາກາດໝູ່ບ້ານເດ້ທຸກຄົນ ເຫັນບໍ່? ບໍ່ຄ່ອຍຖ່າຍມາຫຼາຍຄລິບແລ້ວເນາະ ບັນຍາກາດໝູ່ບ້ານໃຫ້ເບິ່ງເນາະ. ອັນນີ້ເປັນເຮືອນເຈົ້າສາວເນາະ. ມື້ອື່ນແມ່ນເຂົາເຈົ້າຊິໄດ້ແຫ່ໄປສົ່ງນາງເນາະ ບໍ່ແມ່ນແຫ່ເຂີຍເດ້. ມື້ອື່ນເຂົາເຈົ້າຊິໄປສົ່ງນາງ ເຈົ້າບ່າວແມ່ນມາຈາກເຊໂປນທຸກຄົນເດ້ເນາະ ກາຍເຊໂປນໄປໜ້ອຍໜຶ່ງເປັນບ້ານຂອງເຈົ້າບ່າວເນາະ. ອັນນີ້ແມ່ນບ້ານຂອງເຈົ້າສາວ. ມື້ອື່ນເຂົາເຈົ້າຊິໄດ້ໄປສົ່ງນາງຢູ່ເຮືອນເຈົ້າບ່າວອີກ. ບໍ່ຮູ້ວ່າບ່າວກວຍຊິໄດ້ມີໂອກາດໄປນຳຫຼືບໍ່ເນາະ ເພາະວ່າທາງເຈົ້າສາວກໍເປັນພີ່ນ້ອງຂອງບ່າວກວຍເອງເນາະ. ຖ້າມີໂອກາດກໍຊິໄປຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳກັນ ບໍ່ມີກໍຄືບໍ່ໄດ້ໄປເນາະ. ເປັນງານຈັດລຳວົງນະທຸກຄົນ ລອບພິເສດເນາະ ກໍຄືທາງເຈົ້າບ່າວເຈົ້າສາວເພິ່ນອອກມາເຕັ້ນລຳວົງເນາະ. ກໍຊິມີທັງໝູ່ເຈົ້າບ່າວເຈົ້າສາວເພິ່ນອອກມາເຕັ້ນເປັນໝູ່ເປັນຄູ່ກັນເນາະ. ອ້າວ ຍັງບໍ່ຖືກໃຈຢູ່ ບໍ່ຮູ້ວ່າຄົນໃດເປັນຄົນເປີດເພງເນາະບາດນີ້. ສ່ວນຫຼາຍຊິມີແຕ່ຜູ້ເຖົ້າເນາະ ເພາະວ່າຜູ້ສາວບໍ່ຄ່ອຍໄດ້ມີເດ້ໃນເຂດໝູ່ບ້ານນີ້ເນາະ. ມາແລ້ວ ກາງແດດເລີຍທຸກຄົນເນາະ. ຕອນນີ້ແມ່ນເຂົາເຈົ້າກໍພາກັນລຳວົງຮອບພິເສດນະທຸກຄົນ ຮອບເຈົ້າບ່າວເຈົ້າສາວນະ. ຕູ້ນີ້ກໍຄືທາງຝ່າຍເຈົ້າບ່າວເພິ່ນເອົາມາຈາກບ້ານເພິ່ນເລີຍນະທຸກຄົນ. ຖ້າຫາກວ່າແບັດເຕີຣີເບິດ ຫຼືວ່າຈັ່ງໃດ ຖ່ານເບິດເນາະ ເຂົາເຈົ້າກໍຊິໄດ້ຕິດຈັກປັ່ນໄຟມາສາກ ແລ້ວກະເປີດຕໍ່ເນາະທຸກຄົນເນາະ. ອັນນີ້ຄືການລຳວົງໃນເຂດຊົນນະບົດ ຕາກແດດ ແດດຕອນທ່ຽງທຸກຄົນເນາະ ແດດໂຄດແຮງເລີຍທຸກຄົນ. ແຕ່ບ່າວກວຍກໍສູ້ຊີວິດເພື່ອທີ່ຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມນຳກັນເນາະ. ອັນນີ້ແຫຼະຄືງານແຕ່ງໃນເຂດຊົນນະບົດທຸກຄົນ ກະປະມານນີ້ແຫຼະເນາະ. ທັງເຈົ້າບ່າວເຈົ້າສາວເພິ່ນ ເອົາ ຈັດເຂົ້າໄປເນາະ. ບ່າວກວຍກໍຍິນດີກັບເພິ່ນທີ່ໄດ້ສ້າງຄອບຄົວພີ່ນ້ອງເອີຍເນາະ. ເບິ່ງ ເຂົາເຈົ້າຊິເປີດເພງພາກັນເຕັ້ນໃນກາງແດດ ແດດ 12 ໂມງທຸກຄົນເອີຍເນາະ. ກໍຄືບໍ່ມີຫຍັງມາກາງໃຫ້ຮົ່ມເນາະ. ງານແຕ່ງໃນເຂດຊົນນະບົດທຸກຄົນ. ຄົນເປີດເພງກໍສູ້ຊີວິດເນາະ ເພາະວ່າຕ້ອງໄດ້ຕາກແດດ. ໝ່ອງນີ້ເປັນໝ່ອງທີ່ສັນຍານແຮງເນາະ ຄັນຊັ້ນກໍບໍ່ມີສັນຍານເດ້ທຸກຄົນເນາະ. ຜູ້ສາວພາກັນເຕັ້ນແລ້ວຕອນນີ້ນະ ເຂົາເຈົ້າເປີດເຕັ້ນແລ້ວເນາະ ເຕັ້ນເຕັມທີ່ ເຕັ້ນກາງແດດເລີຍທຸກຄົນເດ້ເນາະ. ຍອມ ຍອມແບບນີ້ ແຕ່ບໍ່ແມ່ນວ່າຍອມເດ້ ເຮົາກໍສູ້ຊີວິດຄືກັນເດ້ ເວົ້າຊື່ໆເດ້ຍອມນະ ເຮົາກໍຕາກແດດຄືກັນນີ້. ອ້າວ ສັນຍານບໍ່ຄ່ອຍແຮງທຸກຄົນເດ້ເນາະ. ເອົາ ເຮັດ ເຮັດ ບໍ່ວ່າຈະເປັນເດັກນ້ອຍ ຜູ້ສາວ ຜູ້ເຖົ້າກໍເຮັດໄປ. ກາງແດດເລີຍຍອມແບບນີ້ທຸກຄົນເອີຍ. ຖ້າວ່າຢາກຖ່າຍໃຫ້ທຸກຄົນໄດ້ເບິ່ງນີ້ກະຢູ່ຮົ່ມດີກວ່າ ເພາະວ່າແດດແຮງອີ່ຫຼີມື້ນີ້ເນາະ ແຮງແທ້ແຮງວ່າເດ້ທຸກຄົນເອີຍ. ນີ້ນະເປັນໂຊນເຂົາເຈົ້າຫຼິ້ນກຸງໄກ່ນະທຸກຄົນນະ ເຂົາເຈົ້າຈະພາກັນຫຼິ້ນການພະນັນນະ. ຈະມີສາວໆ ໄວລຸ້ນຫຼາຍຄົນເຂົ້າມາຫຼິ້ນການພະນັນນະ. ມັນມີແຕ່ໝ່ອງດຽວນີ້ນະ. ຈົບໄປແລ້ວເນາະທຸກຄົນ ກັບຄລິບງານດອງທີ່ບ່າວໂກຍໄປຖ່າຍໃນມື້ນີ້ເນາະ. ເສັ້ນທາງທີ່ບ່າວໂກຍໄປແມ່ນທາງນີ້ແຫຼະ ພຸ້ນໄປຮອດພູພຸ້ນແຫຼະທຸກຄົນເອີຍເນາະ. ກວ່າຊິໄປຮອດໝູ່ບ້ານຊົນນະບົດທີ່ຕັ້ງຢູ່ກາງຫຸບເຂົາເນາະ. ຕອນນີ້ບ່າວໂກຍກະຊິເດີນທາງກັບແລ້ວທຸກຄົນ ກະໄດ້ເຫັນວິວງາມໆເນາະ ກະເລີຍມາປິດພາບຢູ່ນີ້ເນາະທຸກຄົນເນາະ. ມາປິດຄລິບຢູ່ນີ້ໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມນຳກັນວ່າວິວໂຄດສວຍເລີຍ. ເບິ່ງບັນຍາກາດໃນຍາມຕອນແລງທຸກຄົນເອີຍເນາະ. ບ່າວໂກຍເດີນທາງມາຜູ້ດຽວທຸກຄົນ. ໂອ້ ວິວທາງພຸ້ນກໍໄດ້ ເຮົາຢືນໝ່ອງນີ້ກໍຊິໄດ້ເຫັນພູເຂົາເນາະ. ທາງນີ້ກໍເປັນໄມ້ໂຢຄາຂອງນາຍທຶນຈີນເບິດເລີຍທຸກຄົນເນາະ. ພາບງາມໆ ມາຝາກມາຕ້ອນໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເອົາ ທຸກຄົນເອີຍເນາະ ບ່າວໂກຍກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ ກົດໄລກົດແຊໃຫ້ບ່າວໂກຍເດີ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໃກ້ຊິສິ້ນປີແລ້ວ ສິ້ນປີເນາະ ກໍຂໍໃຫ້ສຸຂະພາບແຂງແຮງ ລ່ຳລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ຂໍບາຍບາຍກ່ອນພີ່ນ້ອງເອີຍ ຂໍຈົບພາບທີ່ນີ້ແຫຼະ.